ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ສວນຄືເກົ່າເນາະ ພ້ອມກັບບັນຍາກາດດີເນາະ. ໃນມື້ນີ້ກໍຄືຟ້າແດດແບບເກືອບວ່າໝົດມື້ເລີຍແຫຼະ ຕັ້ງແຕ່ເຊົ້າ ຕອນນີ້ໜ້າຈະປະມານ 2 ໂມງນີ້ແຫຼະພີ່ນ້ອງ ແຕ່ວ່າຟ້າກໍຍັງແດດແຈ່ມໃສດີເນາະ. ມື້ນີ້ກໍຄືເຮົາກໍຕາກເຄື່ອງເນາະ ຕາກເຄື່ອງທີ່ເຮົາຊື້ ແລ້ວກໍເຝົ້າເຕົາອົບເໝືອນເດີມ. ມື້ນີ້ກໍຄືຢູ່ຄົນດຽວພີ່ນ້ອງ ຢູ່ສວນນີ້ຄົນດຽວ ເພາະວ່າພໍ່ກັບແມ່ກໍວ່າຊິກັບເມືອບ້ານເນາະ ເມືອເບິ່ງນ້ອງຊາຍແດ່ ເມືອມັດມ້ຽນເຮືອນ ຊັກເຄື່ອງຊັກຂອງຢູ່ພຸ້ນ ເພາະວ່າເຄື່ອງມັນກໍເປື້ອນຫຼາຍ ລາວວ່າຊັກຢູ່ພີ້ກໍນ້ຳກໍບໍ່ພຽງພໍ ຄືເວົ້າຫັ້ນແຫຼະ ທັງໃຊ້ແດ່ ທັງເອົາເຂົ້າລົກເປັດລົກໄກ່ຄອກໝູເນາະ ແລ້ວກະຫົດຜັກອີກເນາະ ກໍແມ່ນນ້ຳອັນກອກນີ້ໝົດ ກໍເລີຍແບບວ່າເຮັດໃຫ້ນ້ຳສ່ວນຫຼາຍກໍບໍ່ພຽງພໍຫັ້ນແຫຼະໃນການໃຊ້ ເພາະວ່າເຮົາບໍ່ມີອຸ່ງເນາະ. ທີ່ຈິງນີ້ດີກໍ່ອຸ່ງອີກບ່ອນໜຶ່ງ ແຕ່ວ່າກໍຍັງບໍ່ໄດ້ເຮັດເນາະ ງົບປະມານ ຄືວ່າເຮັດຫຍັງກໍຄ່ອຍເຮັດຄ່ອຍໄປເອົາເນາະ ປີນີ້ແລ້ວອັນນີ້ ປີໜ້າແລ້ວອັນໜຶ່ງເນາະ. ອັນນີ້ເຮັດບາດດຽວນີ້ ຄືບາງຄົນວ່າ ຄືບໍ່ເຮັດບ່ອນອັນເຂົາເຈົ້າມານັ່ງຫຼິ້ນເນາະ ນັ່ງຫຼິ້ນຊົມວິວບໍ່ ກິນເຂົ້າກິນນ້ຳບ່ອນພັກຜ່ອນ. ໂອ້ຍ ພີ່ນ້ອງ ຄວາມຄິດນີ້ຢາກເຮັດທີ່ສຸດ ແຕ່ວ່າຄືເວົ້າຫັ້ນແຫຼະ ງົບປະມານບໍ່ມີເນາະ ເນາະ ເຮັດຫຍັງກໍຄ່ອຍເຮັດຄ່ອຍໄປເນາະ ໄປເທື່ອລະກ້າວ ແລ້ວກໍໄປແບບໝັ້ນຄົງ ແບບບໍ່ໃຫ້ຕົວເອງລົ້ມເນາະ. ມື້ນີ້ກໍຄືຢູ່ຮົ້ວຢູ່ສວນກະເຮັດວຽກປົກກະຕິເນາະ ເຮັດມະຍອກມະແຍກ ຕັກຂີ້ເປັດຂີ້ໄກ່ໃສ່ສວນຜັກຂອງເຮົາ ເພາະວ່າສວນຜັກຂອງເຮົາກະເນາະ ເລີ່ມໝົດແລ້ວ ຜັກໝົດເນາະ. ເຮົາຂາຍເກືອບວ່າທຸກມື້ເລີຍ ນຸ່ນນີ້ແຫຼະ ເກັບໄປຂາຍໃຫ້ແມ່ເນາະ ເກືອບວ່າທຸກມື້ ທຸກກີບ ທຸກບາດທີ່ໄດ້ກໍຄືເອົາມອບໃຫ້ແມ່ເນາະ ເພາະວ່າແມ່ຈະເປັນຄົນເກັບໄວ້ ແລ້ວກະລາວກໍມີແນວເຈັບແນວເປັນ ມີແນວຕ້ອງໃຊ້ຈ່າຍເນາະ ຊື້ຢູກຊື້ຢາຕະຫຼອດເນາະ. ກະຈາກອັນນັ້ນແຫຼະ ຈາກການເຮັດສວນຜັກຂອງລາວຫັ້ນແຫຼະເນາະ ແຕ່ວ່າລາວຫັ້ນບໍ່ໄປຂາຍຈັກບາດເລີຍ ບໍ່ໄປຂາຍຈັກບາດເລີຍ ຢູ່ຕະຫຼາດ ຫຼືວ່າຊິຍ່າງໄປບໍ່ ຊິຂາຍບໍ່ ເພາະວ່ານຸ່ນນີ້ເຮັດຕ່າງເນາະ ເຮັດຕ່າງໃນຈຸດນີ້ ເພາະວ່າລາວຊິໄປທາງໃດກໍບໍ່ເປັນລົດຫັ້ນນະ ມັນກໍຄ່ອນຂ້າງຍາກລຳບາກຫັ້ນແຫຼະ ຊິໄປທາງໃດ ຊິແມ່ນຈະຍ່າງໝົດເນາະ ນາທີໄປກັບມາໄວກໍ ມັນກໍຊ້າແລ້ວເດ້ ຍ່າງໄປເນາະ ມັນດົນ ແລ້ວກໍຈາກເຮືອນເຮົາຊິໄປຕະຫຼາດ ມັນກໍໄກພໍສົມຄວນ ປະມານຫຼັກປາຍເບາະເນາະ ປະມານເຮືອນເຮົາຊິໄປຕະຫຼາດກໍໄກຢູ່ໄດ໋ພີ່ນ້ອງ. ດຽວນຸ່ນກໍຊິພາພີ່ນ້ອງເນາະ ໄປເກັບໝາກແໜງຊ້ຳ ເພາະວ່າບໍລິເວນອ້ອມຂ້າງສວນຂອງເຮົານີ້ນະ ທາງເທິງນີ້ນະ ເຮົາເກັບໝົດແລ້ວ ແຖວອັນປ່າພຸ້ນນະ ທັງເຮົາເກັບທັງເຂົາເຈົ້າລັກເນາະ ແຕ່ວ່າຍັງບໍລິເວນອ້ອມຂ້າງສວນນີ້ເນາະ ຕາມອັນຫ້ວຍນ້ຳນ້ອຍໆນະ ຂຶ້ນມານີ້ ເຮົາກໍປູກໝົດໄດ໋ພີ່ນ້ອງ. ເປັນໝາກແໜງປາກຊອງເນາະ ເປັນໝາກແໜງລາຄາຖືກ ລາຄາ 10,000 ກີບເນາະ ອັນນັ້ນ ແຕ່ວ່າເຮົາກໍບໍ່ໄດ້ໄປເກັບເທື່ອ. ນຸ່ນກໍຍ່າງເມືອມື້ວານນີ້ວ່າຊິເມືອເກັບ ແລ້ວບັດນີ້ຝົນກໍຕົກເນາະ ກໍເລີຍວ່າ ໂອ້ ຢ່າແຫຼະ ມື້ໃດທີ່ຟ້າແດດຄ່ອຍເຂົ້າໄປຫາເນາະ ຢ້ານມີງູມີຫຍັງແດ່. ມື້ນີ້ກໍຖືວ່າແມ່ນມາເຝົ້າສັດລ້ຽງໂດຍສະເພາະເລີຍແຫຼະ ນຸ່ນນະ ພໍ່ແມ່ເມືອພັກຜ່ອນ ບາງເທື່ອກໍຕອນແລງນີ້ເຂົາບໍ່ມາ ກໍໜ້າຈະໄດ້ນອນສວນນີ້ພີ່ນ້ອງ. ນີ້ບັນຍາກາດ ອັນນີ້ກໍຊິວ່າແລງກໍບໍ່ແມ່ນເນາະ ຕອນປະມານສວຍໆ ປະມານ 2 ໂມງປາຍນິດໆ ເປັດໄກ່ກໍເຮົາກໍປ່ອຍຕາມນີ້ແຫຼະ. ນີ້ ຍາມເຮົາຢູ່ເຮົາປ່ອຍຕາມນີ້ເລີຍ ຍາມເຮົາບໍ່ຢູ່ກໍບໍ່ໄດ້ປ່ອຍເນາະ ເພາະວ່າອັນຢ້ານໂຈນຫັ້ນແຫຼະເນາະ. ເທື່ອແລ້ວກໍຄືເຂົາເຈົ້າເຂົ້າມາກໍແມ່ນໄປໂລະຫັກອັນໃບໝາກມ່ວງໃບອັນນີ້ແຫຼະ ຟາດເປັດຫັ້ນນະ ເພາະວ່າຍັງເຫັນອັນເຂົາຖິ້ມແຖວໜອງປານີ້ແຫຼະ ໄດ້ເປັດຫ້າໂຕເນາະ ເຂົາລັກເທື່ອແລ້ວນີ້ນະ. ມື້ນີ້ກໍແດດແບບແຈ່ມໃສດີ ແຕ່ວ່າກໍບໍ່ໄດ້ແດດແຮງຂະໜາດນັ້ນເນາະ ທຳມະດາ ຊິວໆ. ນີ້ ແຖວສວນກໍຢາກຕຶບເຂົ້າມາແລ້ວ ມາເບິ່ງເຕົາອົບກ່ອນເນາະ ກ່ອນຊິໄປຊອກເງິນນະ ກ່ອນຊິໄປຊອກເງິນ ເຮົາມາເບິ່ງເຕົາອົບນີ້ ອັນບ່ອນນີ້ແຫຼະ ເຮືອນທີ່ເຮົາຢູ່ເນາະ. ຄັນຢູ່ທາງເທິງລົງມາກໍຈະປະມານນີ້ພີ່ນ້ອງເດ້ ຈະມີລົດໃຫຍ່ເນາະຜ່ານເດ້ ລົດອັນເຂົາເຈົ້າໄປຈີນ ໄປໄທ ໄປຫວຽດນາມເນາະ ກໍແມ່ນເສັ້ນທາງສາຍນີ້ແຫຼະພີ່ນ້ອງ. ແລ້ວລົດນີ້ຈະທ່ຽວຫຼາຍເປັນພິເສດ ບໍ່ແມ່ນລົດອັນດີອັນງາມ ແມ່ນແຕ່ລົດລາກເຄື່ອງເນາະ. ເສັ້ນທາງສາຍນີ້ນະ ນີ້ຈະເປັນບັນຍາກາດໃນຍາມສວຍເນາະ ຢູ່ແຖວສວນຂອງເຮົາເດ້ ບ່ອນເຮົາເກັບຊື້ເຄື່ອງອີ່ຫຍັງຕ່າງໆເນາະ ເຮົາກໍປາດແຖວນີ້ແຫຼະພີ່ນ້ອງ. ເຄື່ອງເຮົາຖືວ່າແບບແຫ້ງເກືອບວ່າ 100% ແລ້ວເນາະ ເພາະວ່າຟ້າແດດ ມື້ນີ້ກະຕາກອີກ. ໂອ້ຍ ແຫ້ງໆ ວາງນີ້ ກອບເລີຍ. ອັນນີ້ວ່າຊິບໍ່ຕາກມື້ກີ້ ເພາະວ່າອັນ ມັນຄືວ່າແດດແດ່ບໍ່ແດດແດ່ຫັ້ນນະ ແຕ່ວ່າກໍຕັດສິນໃຈເອົາອອກມາເນາະ. ເບິ່ງນີ້ ພໍດີຟືນໝົດ ພໍດີຊິອັນ ຊິປິດຈັອບແລ້ວເນາະ. ດັງຊ້ຳເດ້ ແຫ້ງໝົດ. ອັນນັ້ນກໍອັນຢູ່ເປົາຫັ້ນ ກໍເອົາມາປະເນາະ ອັນນີ້ກໍແຫ້ງແລ້ວ. ທາງນີ້ຍັງແຫ້ງບໍ່ດີ ຊິໄດ້ຕາກ ມັນແຫ້ງແບບມັນຍັງບໍ່ແໜ້ນດີນະ. ແຕ່ວ່າດຸກເດືອເດ້ ຖົ່ວດຸກເດືອມື້ນັ້ນນະພີ່ນ້ອງ ແນວນີ້ລະໄດ໋ເນາະ. ນີ້ພີ່ນ້ອງ ບ່ອນທີ່ເຮົາຈະມາເກັບກໍຢູ່ໃກ້ໆຄອກໝູຂອງເຮົາເນາະ. ໝາກນີ້ຈະເຫັນແບບຊັດເຈນມາກເດ້ ເຫັນແບບນີ້ເລີຍ. ເຮົາລະບໍ່ມີຜູ້ໃດມາເກັບເນາະ ຫຼານນຸ່ນມາ ລາວກໍມາໂລະເກັບແລ້ວ ແຕ່ວ່າບໍ່ໝົດເນາະ. ເດ້ ອອກເປັນຊຸມຈັ່ງຊີ້ເລີຍ. ໂອ້ຍ ໂອ້ຍ ໂອ້ຍ. ເຮົາກໍໂລະເບິ່ງເນາະ ຕາມນີ້. ອັນນີ້ມັນຕົ້ນມັນແຫຼະ ແຕ່ກ່ອນນີ້ເຮົາປູກຕົ້ນອັນນີ້ຫຼາຍໆທີ່ສຸດເນາະ ແລ້ວສຸດທ້າຍກໍມີກົກໝາກນາວ ມີກົກໝາກນາວນີ້ມັນກໍບໍ່ອອກໝາກ ຍ້ອນວ່າມີທັງອັນກົກໝາກຫຼອດ ກົກໝາກນາວ ອັນນີ້ໝາກໝັ້ນເນາະ ແລ້ວກໍກົກໝາກແໜງຢູ່ປົນກັນເຕັມແຖວນີ້ເດ້. ແຖວນີ້ກໍຄືແບບເຮົາກໍເຫັນໝາກແບບນີ້ເລີຍພີ່ນ້ອງ ມັນບໍ່ຕຶບ ມັນກໍຈະເຫັນແບບນີ້ເລີຍ. ມັນເປັນຊຸມຈັ່ງຊີ້ເລີຍນະ. ອັນນີ້ກຳລັງດອກເດ້ ດອກມັນເປັນແນວນີ້ເດ້. ອັນນີ້ຍັງບໍ່ບານເທື່ອ ໄດ້ບານແລ້ວ. ໂຫ ແຖວນີ້ເຍອະມາກທຸກຄົນເດ້. ນີ້ມັນຈະເປັນຊຸມແບບຊີ້ເລີຍ. ປີນີ້ມັນອອກບໍ່ຫຼາຍເດີ ອັນນີ້ນະ ຄັນອອກຫຼາຍນີ້ເຕັມແຖວນີ້ແຫຼະເດ້ ຕາມນີ້ມັນໝົດ. ມາ ມາພີ່ນ້ອງ ເກັບໝາກແໜງນຳກັນເນາະ. ເດ້ ເອົາຄຸນີ້ມາ ຄັນເຕັມຄຸນີ້ຖືວ່າໄດ້ຫຼາຍສຸດລະ. ເປັນອັນນັ້ນເລີຍ. ປີນີ້ໝາກແໜງອອກບໍ່ຫຼາຍເດີພີ່ນ້ອງ ຄັນຄືວ່າປີແບບປີກາຍປີກ່ອນນີ້ ໂອ້ ເຕັມເລີຍແຖວນີ້ນະ. ເປັນພົວເປັນພົວແບບນີ້ເລີຍ. ອຸ້ ນີ້ເຮົາກໍໂລະເບິ່ງຕາມນີ້ເນາະ ມາຫາເຫັນແຫຼະ ເປັນຊຸມຈັ່ງຊີ້ເລີຍ. ຄັນບ່ອນໃດດິນແບບຢາກແໜ້ນໆຫັ້ນນະ ມັນອອກຫຼາຍເດ້ພີ່ນ້ອງ ໝາກນີ້ນະ ມັນມັກບ່ອນດິນແໜ້ນ. ໂອ້ ຕາມນີ້ຮົກຫຼາຍເນາະ ຕຶບ. ໂອ້ ເດ້ ເກັບໜ້ອຍໜຶ່ງໄປ ຫຼາຍແລ້ວເດ້ນີ້. ແຖວນີ້ກໍແມ່ນໝົດເດ້ນີ້. ໜ່ວຍບັກໃຫຍ່ແຖວນີ້ນະ. ໂອ້ ອ້ຍ ປົກກະຕິຄັນວ່າມັນອອກຫຼາຍນີ້ ມັນຈະມີເປັນຊຸມເປັນຊຸມໃຫຍ່ໆ ແລ້ວກໍໜ່ວຍມັນໃຫຍ່ໂປ່ງໄວ້ເນາະ. ນີ້ເຮົາເກັບແລ້ວມືເຮົາຈະເປັນສີແບບ ນີ້ ສີແດງຊ້ຳ ເພາະວ່າ ນີ້ເຮົາຈະເລີ່ມເຂົ້າມາບ່ອນຕຶບໆແລ້ວໄດ໋ນີ້. ໂອ້ ໂອ້ຍ ຕຶບແຕ່ບໍ່ມີຫຍັງຮູ້ເນາະ ລອງເຂົ້າມາເບິ່ງ. ໂອ້ໂຫ ຕຶບບໍ່ມີຫຍັງອີກ. ໂອ້ຍ ແຖວລຸ່ມນີ້ກໍບໍ່ເຫັນມີຫຍັງ. ເຫັນໂພະໜຶ່ງນ້ອຍໆພຸ້ນ. ໂອ້ຍ ແຖວນີ້ແບບຕຶບແຕ່ມີ ນີ້ ໂອ້ ໂພະໃຫຍ່. ເດ້ ຊຸມໜຶ່ງ ບາງບ່ອນບໍ່ອອກນະ ແຕ່ວ່າບ່ອນອອກກໍຫຼາຍເດ້ ເປັນຊຸມຈັ່ງຊີ້. ພືດກະສິກຳເນາະວ່າ ໂຫ ແບບນີ້ເລີຍນະ ປິດອອກມາມືແດງ. ໂອ້ ຄວາມແມ່ນອຸດົມສົມບູນນະ ແຖວສວນເຮົານີ້ມີໝາກ ມີຫຍັງຮູ້ເດ້ ກຳລັງສຸກພີ່ນ້ອງ. ໂອ້ ມັນຄືວ່າສີສັນມັນເປັນຕາແຊບແທ້ວະ. ນີ້ ມີບັກຫຼາຍເລີຍ ເປັນແບບສີເຫຼືອງໆແບບນີ້ ຢູ່ແຖວສວນເຮົາໄດ໋ອັນນີ້ນະ. ເດ້ ໝາກຫຍັງຮູ້ເນາະ. ເປັນຕາແຊບຄັກ ສີສັນງາມເດ້. ມັນຄ້າຍໆຄືກົກໝາກຫຼອດພີ່ນ້ອງເດ້ ມັນລາມແຖວເທິງນີ້ແມ່ນໝົດ ນີ້. ໂອ້ເນາະ ຕອນມັນດິບນີ້ມັນເປັນແນວນີ້ເດ້. ອັນນີ້ສຸກກັບດິບເນາະ. ງາມແທ້ງາມວ່າ ເປັນພວກເປັນພວກແບບນີ້. ຜົນລະໄມ້ອັນນັ້ນ ເອີ ຄືວ່າມີອັນ ໂຕອັນແມ່ນຫຍັງລະ ໂຕມົດນະ ໂຕມົດເດ້ ໂຕມົດອັນນີ້ມັນກິນ ສະແດງວ່າມັນຫວານໄດ໋ນີ້ ມີໂຕມົດອັນນີ້ກິນ. ສວຍງາມມາກ ແຖວສວນເຮົານີ້ ຄວາມອຸດົມສົມບູນເນາະ ມີຮອດໝາກໝອກໝາກໄມ້. ແຖວນີ້ເປັນປ່ານໍເກົ່າ ເບິ່ງນະ ນີ້ມັນມີແຖວນັ້ນຫັ້ນ. ໂອ້ ນໍເຮົາປູກຕອນນັ້ນພີ່ນ້ອງ ມັນກໍຊິເປັນຢູ່ວ່ານີ້ ມັນຕາຍໝົດແລ້ວເດ້. ນ້ອງຊາຍວ່າບໍ່ຕ້ອງໃຫ້ນຸ່ນໄປເດີ ຫ້ວຍອັນນີ້ເຫັນນ້ອຍໆຈັ່ງຊີ້ເລີຍ ຕົວເອງມາຈວບງູຫຼາມແລ້ວວ່າ ງູແບບໂຕໃຫຍ່ແທ້ໃຫຍ່ວ່າຫັ້ນນະ. ອັນນີ້ກໍມາເນາະ ມັນໄປບ່ອນອື່ນແລ້ວຕິ. ມັນປູກນໍແຖວນີ້ແຫຼະ ບໍ່ເຫັນຮອຍເລີຍ ຕາຍໝົດແລ້ວກ້າ. ມາຈ້ະ ມາປະເດີມດ້ວຍໜໍ່ໄມ້ທີ່ໃຫຍ່ທີ່ສຸດໃນໂລກ. ປີນີ້ເຮົາບໍ່ໄດ້ຕັດນະ ເຮົາຈົ່ງຫຼາຍເດ້. ນີ້ ໜຶ່ງ ສອງ ສາມ ສີ່ ໄດ້ສີ່ໜໍ່ກໍດີໃຈແລ້ວ. ປີກາຍອອກແຕ່ໜໍ່ດຽວ ໂຕໄດ້ສູງໆ ໂຕໄດ້ໄມ້ຫັ້ນນະ ປີກາຍໄດ້ແຕ່ດວງນີ້ ເລື່ອງຈື່ຊ້ຳເນາະ. ດວງອື່ນກໍຄືແບບເຮົາກໍຈົ່ງຫຼາຍຢູ່ ແຕ່ວ່າມັນບໍ່ເປັນເດ້. ນີ້ ມັນບໍ່ສູງເນາະ ນີ້ມັນເປັນປະມານນີ້ ລະມີອັນໂຕໜູອະກິນນີ້. ນີ້ເດ້ ຄວາມອຸດົມສົມບູນພຸ້ນ ໂຕນົກບັກຫຼາຍ. ໂອ້ໂຫ ໂຕນົກມາກິນນ້ຳລົງແຖວນີ້. ແຖວນີ້ນຸ່ນວ່າຊິມາອັນໃສ່ເບັດເນາະ ມັນມີປາເດ້. ໂອ້ຍ ມີໝາກອັນນີ້ລະ ຍາມນີ້ເດ້ ເລີ່ມອອກແລ້ວ ໝາກໄມ້ປ່າເນາະ ອອກຫຼາຍແທ້ຫຼາຍວ່າ ແຕ່ຍັງບໍ່ເປັນກິນເທື່ອ ຍັງນ້ອຍ. ໂອ້ ນີ້ ຫຼານແຖວນີ້ແມ່ນໝົດ ໜ່ວຍນ້ອຍໆຊີ້ເດ້. ໂອ້ ແຖວສວນເຮົາຄວາມອຸດົມສົມບູນນີ້ບໍ່ໃຫ້ວ່າພີ່ນ້ອງ ມີເຫັດ ມີຫຍັງ ນັ້ນລະ ມາພາພີ່ນ້ອງເລາະຊອກໝາກແໜ່ງໄດ໋ນີ້ ລະວ່າເກືອບທຸກຢ່າງ. ໂອ້ຍ ແຖວນີ້ດິນເກືອນເນາະ ແຕ່ວ່າໝາກແໜ່ງຍັງບໍ່ໄປເດີ ນີ້ຍັງຢູ່ນີ້. ໂອ້ ໂອ້ ບັກໃຫຍ່ ໜ່ວຍບັກໃຫຍ່ນະ ຫຼາຍອີກ. ແບບນີ້ແຫຼະ ເຂົາເຈົ້າໄປເກັບຢູ່ປ່ານະ ສາເຫດທີ່ແບບວ່ານຸ່ນເກັບຊື້ແບບຈິງໃຈ ນຸ່ນຢາກໃຫ້ທຸກຄົນໄດ້ເງິນ ຍ້ອນວ່າແບບນີ້ ບ່ອນເຮົາມາຊອກ ຄວາມຕຶກຍາກລຳບາກເນາະ. ອັນນີ້ແມ່ນຢູ່ບໍລິເວນອ້ອມແອ້ມສວນຊື່ໆ ຄັນວ່າຢູ່ປ່າ ແບບເຂົາເຈົ້າໄປເກັບແຮງໜັກເນາະ ແຮງຕຶບ ແຮງແບບຮົກ ແຮງໜັກກວ່ານີ້ເນາະ. ເຮົາກໍເລີຍຮັບຊື້ດ້ວຍລາຄາທີ່ແບບວ່າເຮົາກຳໄລເລັກໆນ້ອຍໆກໍເອົາ. ບາງຄົນນີ້ແບບວ່າຊື້ແລ້ວກໍແບບຕັດລາຄາໃຫ້ຄົນທີ່ແບບວ່າໄປຫາແນວນີ້ນະ ມັນຫາລຳບາກເນາະ ມາຂາຍຫັ້ນນະ ບໍ່ຂາຍກໍຈຳເປັນ ເພາະວ່າບໍ່ມີບ່ອນຂາຍເດ້ເນາະ. ນີ້ເຮົາກໍເລີຍຮັບຊື້ ບາງເທື່ອກໍກຳໄລໂລໜຶ່ງ 500 ກີບ ບາງເທື່ອກໍ 1000 ກີບຊື່ໆ ລຸ້ນຊື້ນະພີ່ນ້ອງ. ເຫຼືອນັ້ນກໍບໍ່ເອົາເນາະ ເອົາຫຼາຍໂພດກໍອີ່ຕົນຄົນໄປຫາພີ່ນ້ອງ ນີ້ ຫາລຳບາກເນາະ. ຄົນແບບຂະຫຍັນ ເຂົາເຈົ້າກໍໄປໂລຊອກເກັບບ່ອນຄົນອື່ນເກັບແລ້ວຫັ້ນນະ ລຳໜ່ວຍສອງໜ່ວຍໝົດໝູ່ບໍ່ໄດ້ຖົງໜຶ່ງກໍມີນີ້. ໂອ້ໂຫ ຫຼາຍ. ເບິ່ງບ່ອນນັ້ນໄປໂລະຈົກໝາກແໜງພີ່ນ້ອງ. ຟ້າແມ່ນຕຶບໝົດເລີຍ. ບໍ່ຮູ້ໄປທາງໃດ ເບິ່ງບ່ອນລົງ ບ່ອນລົງກໍຕຶບ. ເລາະຕາມນັ້ນແລ້ວກໍຊິມາເລາະຕາມຫ້ວຍ. ບ່ອນນີ້ຊິເປັນບ່ອນອັນນ້ຳໜອງເຮົາລົງໄປພີ່ນ້ອງ ມັນກໍຢາກຂຸ່ນໜ້ອຍໜຶ່ງ ແຕ່ບ່ອນບໍ່ແມ່ນນ້ຳໜອງນີ້ມັນກໍບໍ່ໄດ້ຂຸ່ນໃດ ກໍໃສໆຢູ່. ໂອ້ ແຖວນີ້ຮອດມີອັນງົວຄວາຍມາຂີ່ຊະຊາຍ ກໍແກ່ຄວາຍມາລຸຮອດພີ້ຫວາ. ໂອ້ ໂອ້ຍ ຊິອອກທາງໃດເນາະ. ເກັບໄປ ໄດ້ເທົ່າໃດກໍເອົາ. ໂລະຕາມນີ້ພີ່ນ້ອງ ມີຮອດໝາກໄມ້ປ່າກຳລັງເປັນ. ໂຕໃຫຍ່ ໂຕຍັງບໍ່ໃຫຍ່ກໍຄືມັນຝັງຢູ່ໃນດິນແຖວນີ້. ແຖວນີ້ເດ້ ມັນເປັນນະ ເປັນຮອດບ່ອນສູງໆ ໝາກແໜງທີ່ວ່າແບບມີແຕ່ຕົ້ນເລີຍ ບໍ່ເຫັນຫຍັງເລີຍ ດິນຖົມມາຍຸມາຍະເນາະ. ເດ້ ມັນສູງໆຈັ່ງຊີ້ ດຽວມື້ໜຶ່ງກໍໄດ້ມາເກັບເນາະ ຄັນບໍ່ທັນເກັບກໍໜ້າຈະເປັນກະຮອກຫັ້ນແຫຼະ ກິນກ່ອນ ຫຼາຍເນາະ ຕົ້ນມັນ. ເບິ່ງເດ້ ບໍລິເວນແຄມສວນເຮົາຍັງອຸດົມສົມບູນເດີ ເດ້ ເໝາະແກ່ການແຊ່ເບັດສຸດໆ. ແຊ່ເບັດແຊ່ຫຍັງ ປາດຸກເນາະ ປາຄໍ ມີຮອດໜໍ່ອອກຕາມແຄມຫ້ວຍເນາະ. ໂອ້ ເວົ້າຢູ່ຫັ້ນ ເບິ່ງເດ້ ໜໍ່ນະ ສ່ຳຊິກິນ ສ່ຳຊິສັບ. ໜູເອົາໝົດ ໂດ ໂອ້ ຄັກຂະໜາດເດ້. ຕາມນັ້ນກໍໂລະຊ້ອນໂລະຫຍັງໄດ້ເນາະ ຄວາມຄັກ ເປັນຫ້ວຍຊັ້ນ ເປັນຮູຂຶ້ນເມືອພຸ້ນ ແຕ່ຫາກຕຶບເນາະ. ໂລະໄປໂລະມາເນາະພີ່ນ້ອງ ມາຊອດນີ້ ພໍເມື່ອຍ ເມື່ອຍ ເມື່ອຍ ລະຕຶບອີກ ໂອ້ຍ ບໍ່ເປັນໄປ ບໍ່ເປັນໄປ. ແຖວບໍລິເວນອ້ອມຂ້າງໜອງປາຂອງເຮົານີ້ນະ ມັນເປັນຫ້ວຍພີ່ນ້ອງ ເປັນຫ້ວຍນ້ອຍເນາະ ເປັນຫ້ວຍນ້ອຍ. ນ້ຳນີ້ມັນຈະເປັນນ້ຳຊຶມຈາກອັນບ່ອນຫົວພູ ບ່ອນທີ່ນຸ່ນມັກພາພີ່ນ້ອງໄປຊອກເຫັດຫັ້ນແຫຼະ ມັນຊຶມບ່ອນຫັ້ນລົງມາ ແລ້ວມັນເປັນຫ້ວຍເດ້. ແລກໆຢູ່ແຖວເທິງນີ້ມັນກໍຈະນ້ອຍເນາະ ລົງມາແລ້ວມັນກໍໃຫຍ່ລົງມາເດ້. ຍາມນ້ຳໃຫຍ່ນີ້ກໍ ໂອ້ຍ ບໍ່ທຳມະດາເດ້ ນ້ຳມັນກໍໃຫຍ່ພໍສົມຄວນເນາະ. ແລ້ວແບບນີ້ນຸ່ນກໍໄປຊອກໝາກແໜງຫັ້ນນະ ຊອກແດ່ລະແວງແດ່ ເພາະວ່ານ້ອງຊາຍວ່າ ມີງູໃດ໋ ຕົວເອງເຫັນງູບັກໃຫຍ່ໆ ລະວັງແດ່ໃດ໋ ໄປແຖວນັ້ນຫັ້ນນະ. ປ້າ ນຸ່ນກໍຄິດຫຼາຍໃດ໋ເນາະ ມັນໄປກໍລະແວງແດ່ ຕຶບແດ່ເນາະ ຍູ້ໄປຍູ້ມາ ໝາກແໜງບໍ່ໄດ້ຫຼາຍພີ່ນ້ອງເດ້ ໄດ້ປະມານນີ້. ອັນນີ້ຈະເປັນໝາກແໜງປາກຊ່ອງເນາະ ນີ້ ມັນຈະເປັນ ຄັນວ່າມັນບ່ອນທີ່ແບບວ່າເຂົາເຈົ້າປູກແລ້ວມັນອອກດີຫັ້ນນະພີ່ນ້ອງ ເຂົາຈະໄປເກັບນະ ມັນຈະເປັນພົວເປັນພົວແບບນີ້ ແລ້ວຫຼາຍໆ ລຽນເຕັມແບບສັບລາບເລີຍແຫຼະເນາະ. ແຕ່ວ່າພື້ນທີ່ເຮົານີ້ມັນຈະເປັນຊາຍ ແລ້ວບັດນີ້ເຮົາປູກອີ່ຫຍັງມັນກໍອອກດ້າມເລັກດ້າມນ້ອຍ ພໍແຕ່ແບບວ່າຄົນອື່ນມີ ເຮົາກໍຕ້ອງມີໜ້ອຍໜຶ່ງຫັ້ນນະ ບໍ່ແມ່ນວ່າຊິປູກຊິໄດ້ເງິນໄດ້ຄຳອີ່ຫຍັງດອກເນາະ. ອັນນີ້ໄດ້ 20,000 ກີບເດີ ເກັບນີ້ນະ ແຖວບໍລິເວນນີ້ນະ. ເທື່ອແລ້ວນຸ່ນໄປເກັບນີ້ໄດ້ 3 ໂລເນາະ ໄດ້ 30,000 ເທື່ອນີ້ໄດ້ 20,000 ກີບ ລວບລວມໄດ້ 50,000 ກີບເນາະ ໝົດແຖວນີ້ ບໍ່ໄດ້ຮອດ 100 ບາດຊ້ຳເນາະ 100 ບາດກໍປະມານ 70 ເນາະ. ໂອ້ຍເນາະ ບໍ່ເປັນປູກເນາະ ແຖວອັນບໍລິເວນສວນຂອງເຮົານີ້ ອັນເປັນປູກແທ້ໆ ນຸ່ນເບິ່ງນີ້ ຄືຈະມີແຕ່ອັນໝາກໝັ້ນນີ້ແຫຼະ ເປັນໝາກດີເນາະ ກັບອັນນຸ່ນຢາກປູກ ມັນຄ້າຍໆໝາກໝັ້ນນີ້ ມັນເຊີຣີຫວາ ອັນໂຕນ້ອຍໆ ມັນມີງາຫຼາຍໆຫັ້ນນະ ແດງໆຫັ້ນນະ ນຸ່ນຢາກປູກອັນນັ້ນ ມັນໜ້າຈະເປັນ ນຸ່ນວ່າ ກັບອາໂວກາໂດເນາະ ໜ້າຈະເປັນຢູ່ແຖວສວນເຮົານີ້ນະ ມັນດ້ວຍອັນໝາກໄມ້ຫຼາຍໆຢ່າງ ແລ້ວນຸ່ນກໍ ເວລານຸ່ນໄປເຫັນແລ້ວນຸ່ນສັງເກດເນາະ ມັນຄ້າຍໆກັນ ມັນໜ້າຈະເປັນຫັ້ນນະ ນຸ່ນກໍລອງແບບ ລອງສຶກສາເບິ່ງ ແລ້ວກໍກຳລັງຈະສັ່ງຕົ້ນໄມ້ມາປູກພ້ອມເນາະ ເພາະວ່າອັນເຮົາປູກພືດທີ່ແບບວ່າຄົນອື່ນໄດ້ເງິນຫັ້ນນະ ເຮົາປູກມັນບໍ່ເປັນ ຢູ່ສວນນີ້ນະ ມັນເປັນດິນຊາຍ ຄືນຸ່ນວ່າຫັ້ນແຫຼະ. ຂອງຄົນອື່ນນະ ເຂົາເຈົ້າປູກຕາມພູຕາມຜາພຸ້ນແຫຼະ ແຕ່ວ່າເຮົາຈະໄປປູກພຸ້ນກໍບໍ່ໄຫວຄືກັນພີ່ນ້ອງ ມັນໄກ ໄກບ່ອນໄປຫັ້ນນະ ແລ້ວອີກຢ່າງເຮົາກໍຕ້ອງໄດ້ໄປຖາງອີກເນາະ. ເຮົາກໍຫາວິທີທີ່ແບບວ່າຢູ່ບໍລິເວນສວນນີ້ ມັນມີພື້ນທີ່ກວ້າງເນາະ ເຮົາກໍຢາກຫາວິທີແບບວ່າປູກອັນນີ້ອັນນັ້ນໃຫ້ມັນໄດ້ມີລາຍໄດ້ເລັກໆນ້ອຍໆ ໃນການມາສວນຂອງເຮົາທຸກມື້. ຄືອີ່ແມ່ປູກຜັກນີ້ ນຸ່ນກໍພູມໃຈສຸດໆໄດ໋ ນຸ່ນມາແຕ່ລະມື້ ນຸ່ນກໍມາຫຼົກຜັກໃຫ້ລາວ ເທື່ອລະ 2-3 ໂລບໍ ເອົາໄປຂາຍຊີ້ເນາະ ມັນກໍໄດ້ເງິນແຕ່ລະມື້ ຈ່າຍຕະຫຼາດ ອອກຕະຫຼາດໃຫ້ແມ່ເນາະ ແມ່ຢາກກິນຫຍັງບໍຊີ້ເນາະ ເຮົາກໍຊື້ມາຕ້ອນເລີຍ ມີເງິນໄດ໋. ຄັນວ່າບໍ່ມີສວນຜັກສວນຫຍັງນະ ໂອ້ຍ ຕາຍແລ້ວພີ່ນ້ອງ ຊອກເງິນມັນກໍຍາກເນາະ. ຢູ່ບ້ານເຮົານີ້ກະ ຜັກນີ້ກະບໍ່ແມ່ນວ່າປູກຕາມລະດູການຊິໄດ້ເນາະ. ຊ່ວງນີ້ຝົນຕົກນີ້ ປູກຫຍັງກະຕາຍໄດ໋ ຄັນບໍ່ມີຜັກເຮືອນໂຮມຢູ່ເທິງນີ້. ກະໃຄມີອັນໂຄງການເພິ່ນສະໜັບສະໜູນກະໃຄແດ່ເນາະ ກະມີອັນແນວແບ່ງເບົາພາລະປະຊາຊົນໜ້ອຍໜຶ່ງເນາະ. ຊ່ວງນີ້ກະຄົນອື່ນກະມີລາຍຮັບລາຍໄດ້ຈາກໝາກແໜງນີ້ ມັນມີໝາກແໜງກວາງຕຸ້ງກັບໝາກແໜງປາກຊ່ອງເນາະ ທີ່ເຮົາເກັບຊື້ ແລ້ວກະນຸ່ນກະມາເຝົ້າເຕົາອົບທຸກມື້ທຸກມື້ມານີ້ກະ ຍ້ອນວ່າເຮົາເກັບຊື້ອັນນີ້ມາເຝົ້າປ່ຽນພໍ່ແມ່ ແບ່ງເບົາພາລະສ່ຳໃດກໍດີ ພໍ່ແມ່ອັນນຸ່ນຫັ້ນນະ ບໍ່ວ່າເຂົາເຈົ້າຈະເຮັດຫຍັງເນາະ ນຸ່ນ ແລະ ນ້ອງຊາຍກໍຄືຊ່ວຍເຫຼືອພໍ່ແມ່ຢ່າງເຕັມທີ່ເນາະ. ອັນໃດທີ່ແບບວ່າມັນໜັກ ເຮົາກໍເຮັດຕາງເລີຍ ໃຫ້ພໍ່ແມ່ເຮັດອັນໂຕເບົາຫັ້ນນະ ໂຕໃດໜັກນີ້ແມ່ນເຮົາຮັບໄປເລີຍເນາະ. ແຕ່ວ່າກໍບໍ່ຮູ້ວ່າພໍ່ແມ່ຈະອັນຮູ້ສຶກແນວໃດເນາະ ເພາະວ່າລູກກໍເຮັດເຕັມທີ່ແລ້ວ ແຕ່ວ່າບໍ່ມີເງິນມີຄຳເປັນກຳເປັນກ້ອນຊິໄປໃຫ້ພໍ່ແມ່ ເພາະວ່າຕົວເອງກໍບໍ່ຮູ້ວິທີຊອກເງິນເນາະ ໄດ້ກໍໄດ້ດ້າມເລັກດ້າມນ້ອຍເນາະ ແລ້ວກໍມີອັນກິນອັນໃຊ້ແດ່ ເກັບອອມເລັກໆນ້ອຍໆ ໄວ້ໃຊ້ຈ່າຍໃນສິ່ງທີ່ຈຳເປັນ ຍາມເຈັບປ່ວຍບໍ ແລ້ວກະໃຊ້ຈ່າຍໜີ້ສິນຕົວເອງທີ່ມີເນາະພີ່ນ້ອງ. ກະຖືວ່າມື້ນີ້ກະໄດ້ພາພີ່ນ້ອງເນາະ ມາຮູ້ຈັກໝາກແໜງກວາງຕຸ້ງກັບໝາກແໜງປາກຊ່ອງ ເປັນພືດລະດູການທີ່ແບບວ່າລາຄາຖືກ ແລະ ລາຄາແພງ ແຕ່ວ່າໜ່ວຍນີ້ຄືກັນປຽະເນາະ. ແຕ່ໜາມນີ້ບໍ່ຄືກັນເນາະ. ແລ້ວບັດນີ້ກະຕ້ອງໄດ້ມາອົບມາເຝົ້າ ເພື່ອບໍ່ໃຫ້ໂຈນລັກຄືປີກາຍ. ປີກາຍນີ້ກະໂຈນລັກ ແລ້ວເຮົາກະ ເຮົາຂາຍເຮົາໄດ້ແຕ່ທຶນເນາະ ກຳໄລຖືວ່າບໍ່ໄດ້ເລີຍ ກະຫຼຸບທຶນ ຍ້ອນວ່າເຮົາໄປຕັດຟືນພີ່ນ້ອງ ຕັດຟືນນີ້ 4 ມື້ ເອົາຟືນຫັ້ນ 4 ມື້ ແລ້ວເຮົາບໍ່ໄດ້ໄລ່ຄ່າແຮງງານຕົວເອງເລີຍ ໄປຕັດຟືນຫັ້ນ 4 ມື້ ເພື່ອເອົາມາອົບໝາກແໜ່ງ ສຸດທ້າຍກະໂຈນລັກໄປສອງເປົາເນາະ. ແລ້ວບັດນີ້ກະຫຼຸບທຶນ ປີກາຍນີ້ຫຼຸບທຶນໜ້ອຍໜຶ່ງເນາະ. ກະຖືວ່າຄລິບວິດີໂອນີ້ຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ. ເອີຍ ເວົ້າຫຍັງກໍຊິບໍ່ຖືກລະ.